ອດແຫ່ກະຖິນ ວັດໂພນສະຫວ່າງໃຕ້ເນາະ. ແລ້ວຍັງໄປຖ່າຍຢູ່ເທິງສາລາເດີ ແລ້ວເຂົາຈະຖວາຍກະຖິນ. ທີມງານນ້ອງນັກຮຽນ. ນາງວິລະພັນ ສະຫວັນວາລີ ມີປັດໄຈ 1 ລ້ານກີບ ສາທຸ. ສຳລັບຍາດໂຍມເດີ ທີ່ຖືເຄື່ອງບໍລິຂານບໍລິວານເນາະ ຫາໝ່ອງນັ່ງໝ່ອງເຊົາເດີ ບາດນີ້ເດີ ເຮົາຈະໄດ້ເຂົ້າສູ່ພິທີຖວາຍກອງມະຫາກະຖິນແລ້ວເນາະ ຫາບ່ອນນັ່ງ ຜູ້ໃດເຊລຟີແລ້ວ ຫາບ່ອນນັ່ງບ່ອນເຊົາຕາມຄວາມເໝາະສົມ ແລ້ວເຮົາຈະໄດ້ເຂົ້າສູ່ພິທີການຖວາຍກອງກະຖິນ ມະຫາກະຖິນໃນມື້ນີ້ເນາະ ຫາບ່ອນນັ່ງບ່ອນພັກບ່ອນເຊົາ ຖືວ່າມື້ນີ້ກະຍາດໂຍມທັງຫຼາຍ ເປັນວັນຢຸດແດ່ ກໍໄດ້ຍາດໂຍມວ່າງໜ້າຫຼາຍຕາ ມາແຂ່ງເຂົ້າຫ້ອງວັດເດ້ເນາະ. ກະສຳລັບເຄື່ອງສຽງປິດໄວ້ກໍໄດ້ນະເນາະ ປິດໄວ້ກ່ອນກໍໄດ້ນະ ເສບສົດທັງເສບບໍ່ສົດກໍໄດ້.